ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງລັດຄົນເດີນທາງ. ຄລິບວິດີໂອນີ້ຈະມາອັບເດດສະຖານະການເລື່ອງນ້ຳຖ້ວມອີກ. ມື້ນີ້ວັນທີ 25 ມິຖຸນາ ປີ 2025. ຕອນນີ້ສະຖານະການນ້ຳຖ້ວມຢູ່ທີ່ທ່າບ້ານວຽງ ເມືອງອາດສະພອນ ແຂວງສະຫວັນນະເຂດ. ອັນນີ້ຄືສະພານຂົວຈົມ ຂົວຈະຂ້າມໄປໃສ່ບ້ານຈອມຫາດ ໄປໃສ່ນາຂາມ ໄປໃສ່ພຸ້ນແຫຼະ ອອກໃສ່ເມືອງພະລານໄຊພຸ້ນ ໄປຫຼາຍໝູ່ບ້ານເລີຍ. ອັນນີ້ອັບເດດລ່າສຸດເນາະ ມື້ນີ້ເນາະ ນີ້ນະ. ມື້ວານນີ້ກໍເປັນມື້ວັນທີ 24 ກໍໄດ້ເປັນມື້ທີ່ວ່າມີງານເປີດສະພານແຫ່ງນີ້ ແຕ່ວ່າຫຼັງຈາກສ້າງສຳເລັດ ໃກ້ຈະຮອດມື້ເປີດ ນ້ຳກໍໄດ້ຖ້ວມສຳເລັດເປັນທີ່ລຽບຮ້ອຍເນາະ. ມື້ນີ້ລົງແດ່ຈັກໜ້ອຍ, ມື້ວານນີ້ນ້ຳຖ້ວມແຮງເລີຍ ເພິ່ນເຮັດໃຫ້ເກືອບວ່າງານນີ້ຊິດຳເນີນການໄປບໍ່ໄດ້ເດ້ທຸກຄົນເອີຍ. ຂົວ ຫຼື ສະພານແຫ່ງນີ້ ສ້າງໂດຍພະອາຈານ ພົມມາ ອິນທະວົງ ເຈົ້າທີ່ການວັດບ້ານວຽງ ເມືອງອາດສະພອນ ແຂວງສະຫວັນນະເຂດ ເປັນໝູ່ບ້ານ ເປັນເມືອງຂອງຄົນຊົນເຜົ່າຜູ້ໄທ. ສາຍນ້ຳແຫ່ງນີ້ຄືສາຍນ້ຳເຊຈະພອນ ຈະໄຫຼລົງສູ່ແມ່ນ້ຳພຸ້ນລະ ແມ່ນ້ຳໂຂງພຸ້ນລະ ລົງໄປໃສ່ແມ່ນ້ຳໂຂງຢູ່ແຖວເຂດເມືອງລະຄອນເພັງ ແຂວງຈຳປາສັກ ເອີຍ ແຂວງສາລະວັນລາວໃຕ້. ນີ້ຖືວ່າສາຍນ້ຳນີ້ໄຫຼຊ່ຽວໄຫຼຂາດຂະໜາດເລີຍ ແຮງ. ຝົນຕົກແຮງໃນຄ່ຳຄືນຂອງວັນທີ 23 ກໍເລີຍເຮັດໃຫ້ນ້ຳນີ້ມາແບບຈວດໆເລີຍເດ້ທຸກຄົນເອີຍ. ກ່ອນໜ້ານີ້ຕອນເພິ່ນກຽມງານຕອນວັນທີ 23 ຕອນສາຍໆ ຕອນຍັງອັນນັ້ນນະ 8 9 ໂມງ 10 ໂມງນີ້ ກໍຖືວ່ານ້ຳນີ້ບໍ່ທັນໄດ້ມີເລີຍ ຍັງແຫ້ງແລ້ງຢູ່ເລີຍນະ. ພໍຕົກປະມານທີ່ຄ່ຳໆມາ ຝົນເລີຍເທລົງເທລົງເນາະ ເພາະວ່າພາຍຸເຂົ້າເດ້ ກໍເລີຍເຮັດໃຫ້ນ້ຳນີ້ມາແບບສັບພັນ ເຕັມ ຈົນວ່ານ້ຳນີ້ເຕັມຝັ່ງເລີຍເດ້ທຸກຄົນເອີຍ. ນ້ຳນີ້ກໍເປັນສີແດງສີກາແຟເລີຍ. ແລະນີ້ຄືເສັ້ນທາງໝາຍເລກທີ 9 ມຸ່ງໜ້າເຂົ້າສູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ແຖວຂອບເຂດບ້ານນາເຕີຍເດີ ນະຄອນພົມວິຫານ ນະຄອນພົມວິຫານ ແຂວງສະຫວັນນະເຂດ. ນີ້ຝົນຕົກໜັກ. ອັນນີ້ສະຖານະການມື້ວັນທີ 25 ມື້ນີ້ເດີ ນີ້ເດີທຸກຄົນເດີ ຕອນເວລາ 11 12 ໂມງກາງເວັນ. ນີ້ຖືວ່າ ໂອ້ ຝົນໄດ້ຕົກໜັກເນາະ. ອັນນີ້ຜູ້ເຫັນເຫດການຈາກລົດສອງແຖວ ຫຼືວ່າລົດໂດຍສານຂະໜາດນ້ອຍນີ້ ຖ່າຍທຳເຫດການໄວ້ໄດ້ ຖືວ່າຝົນແຮງສົມຄວນເນາະ. ຂອບເຂດແຂວງສະຫວັນນະເຂດ ພາກກາງຂອງປະເທດລາວ ຖືວ່າມື້ນີ້ມີຝົນເນາະ ຕາມອຸຕຸນິຍົມເພິ່ນໄດ້ແຈ້ງເຕືອນອອກມາວ່າຈະມີຝົນຕົກທົ່ວປະເທດ ປະລິມານນ້ຳຝົນປົກຄຸມຢູ່ທີ່ 65 ເປີເຊັນ ໃນນັ້ນມັນຈະມີແຂວງວຽງຈັນ ບໍລິຄຳໄຊ ຄຳມ່ວນ ສະຫວັນນະເຂດເນາະ ທຸກຄົນເນາະ. ໃຫ້ລະມັດລະວັງນ້ຳຖ້ວມຂັງ ກໍຊິປະມານນີ້ເນາະ. ຕໍ່ໄປຈະພາເບິ່ງສະຖານະການນ້ຳຖ້ວມທາງ ອັນນີ້ນີ້ເສັ້ນທາງ ບໍ່ຮູ້ວ່າຊິໄປໃສ ແຖວຂອບເຂດເມືອງຊົນນະບູລີ. ອັນນີ້ ນີ້ທຸກຄົນ ເຂດເມືອງຊົນນະບູລີ ແຂວງສະຫວັນນະເຂດ. ອ້າໂທ້ ເບິ່ງແມ ຄົນກຳລັງມາແຕ່ໄຮ່ແຕ່ນາ ແຕ່ບ້ານແຕ່ຊ່ອງເນາະ ກຳລັງຈະໃຊ້ເສັ້ນທາງອັນນີ້. ມັນເປັນຂົວເດ້ນີ້ ຂົວຫຼືສະພານ ທຸກຄົນເອີຍ. ນີ້ຂົວຫຼືສະພານໄມ້ເດ້ ປະຊາຊົນຊາວບ້ານເຂົາເຈົ້າເຮັດ. ຝົນຕົກແປັບດຽວປະມານ 3-4 ຊົ່ວໂມງແຫຼະ ນ້ຳເຕັມເລີຍ ນ້ຳເຕັມ ນ້ຳຊ່ຽວ ນ້ຳຊັດເລີຍ. ບໍ່ຮູ້ວ່າເຂົາຊິ ປູ້ ຈະເປັນແຮງເນາະ ເຂົາທ່ຽວໄປທ່ຽວມານີ້ທຸກຄົນເອີຍ. ພຸ້ນນະ ນ້ຳກໍໄຫຼແຮງເລີຍເດ້ ນ້ຳນີ້ ພຸ້ນນະ ຊັດຕວດ ຕວດ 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 ຕວດຢູ່. ພຸ້ນ ພາຍຸເຂົ້າ. ໂອ້ ໂອ້ໂຕ ພາຍຸເຂົ້າຢ່າງຮຸນແຮງ. ແມ່ເຖົ້າ ວັນນີ້ແມ່ນໄດ້ຄຸຫຍັງນະ? ຄຸປາ ຄຸເຫັດບໍ່? ສົງໄສໄດ້ເຫັດເນາະ. ເສັ້ນທາງນີ້ຊິແມ່ນເສັ້ນທາງໝູ່ບ້ານຕໍ່ໝູ່ບ້ານ ກໍຊິປະມານນັ້ນແຫຼະທຸກຄົນເອີຍ. ນີ້ ເບິ່ງຊົງລຳບາກກາກກຳຂະໜາດເລີຍ. ເຂົາເຮັດສະພານ ຫຼືວ່າຂົວໄມ້ນີ້ເປັນຢ່າງດີເດ້ນີ້. ມີອັນ ເອີ້ນວ່າ ມີຊາວ ມີຫຍັງໃຫ້ຈັບຍ່າງ. ແຕ່ວ່ານ້ຳນີ້ມາແຮງ ຕາຢ້ານຂົວ ຫຼືສະພານນີ້ໄປເນາະ. ພຸ້ນນະ ໂອ້ ເລິກເດ້ ແຖວນັ້ນເລິກ ເລິກ. ອັນນີ້ເປັນຫ້ວຍ ຫ້ວຍນ້ອຍນະ ຫ້ວຍນ້ອຍ ແຕ່ວ່ານ້ຳມາແຮງ ນ້ຳຊຸໄຫຼຖັງ ນ້ຳປ່າໄຫຼຫຼາກນີ້ແຫຼະ ເອີ້ນວ່າ ຜູ້ແບກໄມ້ແບກຫຍັງກໍມີເດ້ນີ້ ໂອ້. ເປັນຕາລຳບາກຕ່າງເນາະ ພຸ້ນນະ ສອງຟາກນີ້ເປັນທົ່ງນາ ຟາກຂວາບໍ່ແມ່ນທົ່ງນາ ມີແຕ່ປ່າ ນ້ຳປ່າມັນໄຫຼຫຼາກອອກມາ ນີ້ໄດ້ຄອງປາບໍ່ ໄດ້ຄອງຫຍັງເດ້ນີ້ເນາະ ພໍ່ເຖົ້ານີ້. ນ້ຳເລິກພຽງແອວ ເບິ່ງເຂົາຍ່າງເມື່ອກີ້ນີ້ ເຂົາເຈົ້າຍ່າງຈະພຽງແອວແລ້ວນ້ຳນະ. ແບບນີ້ເຂົ້າໄຮ່ເຂົ້ານາກໍຕາຍໄປແລ້ວທຸກຄົນເນາະ ຄັນຖ້ວມດົນນີ້ 3 4 5 ວັນນີ້ຕາຍກ້ຽງແລ້ວແຫຼະນີ້. ອັນນີ້ສະພາບທາງຫຼີ່ຜີ ແຂວງຈຳປາສັກເດີທຸກຄົນເດີ ລາວໃຕ້ນີ້ ສະພາບນ້ຳໂຂງ ໂອ້ ແດງຈຶ່ງຄຶ່ງໆ ເປັນສີກາແຟເລີຍທຸກຄົນເອີຍນີ້. ອັນນີ້ສະພານນີ້ຢູ່ທາງປະເທດຈີນເດີພີ່ນ້ອງເດີ ນີ້ເດີ ໂອ້ຍ ນີ້ເຮືອແພນີ້ ເຮືອແພນີ້ໜ້າຈະແມ່ນເຄື່ອງດູດຊາຍ ມັນໄຫຼອອກມາຕາມກັບສະພານ ຕາມກັບຂົວນີ້. ອັນນີ້ຫວຽດນາມ ອັນນີ້ເຂົາຂົນຊາຍນີ້ ເປັນເຮືອບັກ ເຮືອຂົນຊາຍອອກມາແຕ່ອັນນັ້ນແຫຼະນີ້ ມາແຕ່ກາງຫາດກາງດອນ ຊິເອົາຊາຍຂຶ້ນຝັ່ງ ເຂົາໃສ່ເຕັມເລີຍ. ເຫດການນີ້ເກີດຂຶ້ນຢູ່ທີ່ປະເທດຫວຽດນາມ ບັນທຸກຊາຍຫຼາຍໂພດ ຈົນຊິຈົມທາງໜ້ານະ. ເບິ່ງ ສັງເກດເບິ່ງວ່າມັນຊິໄປໄດ້ສ່ຳໃດເນາະ ເຮືອບັກລຳນີ້. ໂອ້ ເຈົ້າເອີຍ ເຂົາກໍໃສ່ຫຼາຍ ໃສ່ເອົາແທ້ວ່າເລີຍ. ຫວຽດນາມນີ້ກໍການບັນທຸກນີ້ກໍສົມຄວນ. ນີ້ ຈອດແລ້ວ ໄປຕໍ່ບໍ່ໄດ້ແລ້ວ ຈອດຄິງນິ່ງ ຫົວມັນສັກລົງ. ອັນນີ້ຊິແມ່ນແຖວກຳປູເຈຍນີ້ ເບິ່ງໂຕໜັງສື ຫຼືວ່າພະມ້າບໍ? ອັນນີ້ທັງເຫດການນີ້ທີ່ຢູ່ແຖວແອຟຣິກາ ຫຼືວ່າແຖວປະເທດໃດວ່າຄົນດຳໆເລີຍພີ່ນ້ອງກໍດີ ຈະຂ້າມນ້ຳໃນຂົວຈົມ ສະພານຈົມບາດນີ້ ບໍ່ຮູ້ວ່າເຂົາ ໂອ້ ເຂົາໄປຫຍັງພິລຶກພິໂລເລີຍເນາະ. ຄົນເຕັມຝັ່ງຢູ່ເດ້ ຝັ່ງນັ້ນກໍຢືນລໍຖ້າຊິຂ້າມ ຂີ່ລົດນີ້ພິລຶກພິໂລເລີຍຄົນເດ້. ໂອ້ຍ ພີ່ນ້ອງເອີຍ ຈົນເຫຼືອລົດພຸ້ນນະ. ຄົນຜິວດຳ ສ່ວນຫຼາຍເປັນຜິວດຳເນາະ. ຄົນອີຣານບໍ ຫຼືວ່າອີ່ຫຍັງເດ້ເນາະ ປາກິສຖານ ຄາຊັກສະຖານບໍເນາະ. ຫາກເບິ່ງຄ້າຍໆ ຢາກຄືຄົນແຖວອີຣານແຖວນີ້ລະ ການນຸ່ງຖືນີ້ ຫຼືວ່າຈະເປັນແອຟຣິກາໃຕ້ບໍພີ່ນ້ອງ? ພີ່ນ້ອງທ່ານໃດທີ່ຮູ້ຈັກນີ້ ຊ່ອຍຄອມເມັນຢູ່ກ້ອງໃຕ້ຄລິບວິດີໂອນີ້ແດ່ເດີພີ່ນ້ອງເດີ. ເບິ່ງມາລຸ້ນນຳກັນວ່າເຂົາລອດຫຼືບໍ່ນີ້ເນາະ ຊິລອດຫຼືຊິໄຫຼລົງນີ້ເລີຍລົດນີ້. ບ່າວລັດສັງເກດນີ້ໜ້າຈະໄຫຼລົງນີ້ແຫຼະ ເບິ່ງນ້ຳນີ້ແຫ້ງອີ່ຫຼີ. ໂອ້ ຊິໄປລອດຢູ່ບໍ່ເດ້ເນາະ. ເອົາໆ ຜູ້ນັ້ນກໍຄານລົງມານີ້ ຜູ້ຍິງຕິນີ້ ຜູ້ຍິງເນາະ ເບິ່ງການນຸ່ງຖື. ນ້ຳແຫ້ງປານນີ້ກໍຍັງຊິໄປ ຄືບໍ່ໃຫ້ຄົນຂຶ້ນຫຼາຍໆ. ເອົາໆ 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 ໂອ້ ລອດເສຍເດ້ ລອດ ບໍ່ໄດ້ໄຫຼຊ້ຳ. ເອົາ ມັກຍູ້ຢູ່ໃດ ມັນຂຶ້ນບໍ່ຫວິດເນາະ ດັນຂຶ້ນອີກນະ ເອົາຄົນດັນຂຶ້ນ ເຂັນຂຶ້ນ. ໂອ້ ລົດກໍທໍລະຫົດອົດທົນຂະໜາດເລີຍພີ່ນ້ອງ ເບິ່ງຄວັນຂາວກຸ້ມໆຂຶ້ນໄປ. ສະຖານະການນີ້ເກີດຂຶ້ນເມື່ອວັນທີ 24 ມິຖຸນາ ປີ 2025 ຢູ່ທີ່ມົນທົນກຸຍໂຈ ທາງຕອນໃຕ້ຂອງປະເທດຈີນ. ປະເທດຈີນເດີທຸກຄົນເດີ. ນ້ຳປ່າໄຫຼຫຼາກ ໄຫຼທະລັກເຂົ້າຫ້າງສັບພະສິນຄ້າ ຫ້າງໃຫຍ່ຢູ່ໃນປະເທດຈີນ. ຖືວ່າ ໂອ້ຍ ເບິ່ງລົດລາງພາຫະນະໄຫຼແຊວໆເດີທຸກຄົນເດີ. ສຸດຍອດເລີຍນີ້ເດີ. ສຸດຍອດວ່າ ຝົນຕົກ ນ້ຳແຫ້ງເນາະ. ເບິ່ງຊິຄ້າຍໆກັບເຂື່ອນແຕກເຂື່ອນຫຍັງແລ້ວເນາະ. ເບິ່ງນ້ຳນີ້ ເປັນສີກາແຟຄັກເລີຍ. ປາໂທ້ ບໍ່ໃຫ້ເວົ້າເລີຍ ພຸ້ນນະ. ມີລາຍງານມາວ່າຝົນຕົກຕໍ່ເນື່ອງກັນຫຼາຍອາທິດເລີຍທຸກຄົນເລີຍ ເລີຍເຮັດໃຫ້ອັນນີ້ ໂອ້ຍ ສະພານນີ້ເບິ່ງ ພຸ້ນນະ ຈັກອີ່ຫຍັງໄຫຼມາຊົນມາຕຳເນາະ. ລົງໄປເລີຍສະພານຂົວ. ໂອ້ໂຕ ເບິ່ງນີ້ ແຖວບໍລິເວນໜ້າຫ້າງສັບພະສິນຄ້າລະນີ້ ອັນນີ້ ໂອ້ ມຸດເຂົ້າໄປເອົາຫຍັງເດ້ນີ້ເດ້ ພຸ້ນນະ ບໍ່ຮູ້ວ່າມຸດເຂົ້າໄປເອົາຫຍັງເນາະ. ປະຊາກອນນີ້ເກືອບ 40,000 ຄົນນີ້ ອົບພະຍົບໜີອອກຈາກພື້ນທີ່ນີ້ແລ້ວທຸກຄົນເອີຍ. ພຸ້ນນະ ໂອ້ ພາບຈາກມຸມສູງອັນນີ້ນະ ພຸ້ນນະ ພຸ້ນ ມົນທົນກຸຍໂຈ ແມ່ນ້ຳນີ້ສາຍ ສາມສາຍເດ້ທຸກຄົນເອີຍ ແມ່ນ້ຳສາມສາຍມັນໄຫຼມາປະຈວບກັນຢູ່ໃນມົນທົນອັນນີ້ນະ. ຖືວ່າຝົນຕົກໜັກໃນຮອບ 30 ປີ ຖືວ່າສົມຄວນຫຼາຍ. ສຸດຍອດ ສຸດຍອດ. ມົນທົນນີ້ຖືວ່າຢູ່ພາກໃຕ້ຂອງປະເທດຈີນເດ້ ທີ່ໃກ້ລົງສູ່ປະເທດລາວລະ. ໂອ້ ໂຕນີ້ ພາບຈາກມຸມສູງ ແນມເຫັນເນາະ ວິວແມ່ນ້ຳນີ້ໄຫຼຄົດໄຫຼໂຄ້ງເລີຍ ແລ້ວກໍບ້ານເຮືອນຄົນນີ້ກໍຕັ້ງລຽບຕາມແຄມແມ່ນ້ຳນີ້. ເບິ່ງຄືຈັ່ງວ່າມັນຕ່ຳພື້ນທີ່ນີ້ເນາະ ມັນມີລະດັບຕ່ຳຫຼາຍ. ເບິ່ງນ້ຳເຂົ້າໄປທົ່ວທຸກມຸມເລີຍຂອງມົນທົນນີ້ນະ ພຸ້ນນະ. ອັນນີ້ເລີ່ມຈາກວັນທີ 24 ຫາ 25 ເດີທຸກຄົນເດີ 24 ຫາ 25 ມັນໜັກ ໜັກແຮງທີ່ສຸດລະແມ່ນ 24 ເນາະ. ມື້ນີ້ວັນທີ 25 ນີ້ກໍບໍ່ໜັກ ເລີ່ມເບົາບາງລົງໄປແລ້ວ. ສັງເກດເບິ່ງແມ່ທຸກຄົນ ປ້າ ເບິ່ງນ້ຳມັນໄຫຼເຂົ້າເຕັມເບິດພື້ນທີ່ ອັນນີ້ເປັນສີແດງເບິດ ສີແດງສີກາແຟໄປເລີຍ. ຂຶ້ນໄປຂຶ້ນມາກໍເປັນຕາສົງສານເຂົາຢູ່ເນາະ. ປະຊາຊົນປະມານ 40,000 ຄົນ ຖືວ່າອົບພະຍົບຈາກພື້ນທີ່ແຫ່ງນີ້ແລ້ວ ເພາະວ່າພື້ນທີ່ນີ້ເປັນພື້ນທີ່ທີ່ໄດ້ຮັບຄວາມເສຍຫາຍຫຼາຍ ຢູ່ໄປກໍນ້ຳຖ້ວມ. ສັງເກດຈາກພາບມຸມສູງນີ້ ນ້ຳນີ້ມັນຈະໄຫຼລົງມາແຕ່ພາກທາງເໜືອຂອງຈີນໄດ໋ນີ້ທຸກຄົນເອີຍ. ເປັນສີແດງຈະເບິດເລີຍເນາະ ລັກສະນະຄ້າຍໆກັບແບບເຂື່ອນແຕກເຂື່ອນຫຍັງເລີຍ. ທຸກຄົນສັງເກດເຫັນບໍ່? ໂອ້ ຕຶກເຂົານີ້ມີແຕ່ລະດັບບັກ 30-40 ຊັ້ນ 50 ຊັ້ນເດ້ ຕຶກສູງໆ. ແລ້ວກໍການຈັດສັນພື້ນທີ່ນີ້ຄ່ອນຂ້າງເປັນລະບຽບເນາະ ຕາມການສັງເກດ ທຸກຄົນສັງເກດເຫັນບໍ່? ແຕ່ວ່າເສຍດາຍຢ່າງດຽວເນາະ ຈຸດຈີນມັນເປັນປະເທດທີ່ວ່າມີຄວາມແອອັດໜາແໜ້ນເກີນໄປໂພດເນາະ ແລ້ວກໍພື້ນທີ່ນີ້ເປັນພື້ນທີ່ທີ່ວ່າຄ່ອນຂ້າງຕ່ຳເນາະ ຕັ້ງຕິດກັບລິມແມ່ນ້ຳ ບໍ່ຮູ້ວ່າແມ່ນ້ຳຫຍັງນີ້ແຫຼະ ໂຕນີ້ ແມ່ນ້ຳຢາງຊີບໍ່ ແມ່ນ້ຳຫຍັງ ພີ່ນ້ອງ ພີ່ນ້ອງທ່ານໃດຮູ້ຈັກຊ່ອຍຄອມເມັນຢູ່ກ້ອງໃຕ້ຄລິບແດ່ເດີວ່າແມ່ນ້ຳນີ້ເປັນແມ່ນ້ຳຫຍັງເນາະ. ຮູ້ແຕ່ວ່າສະພານໂຕໜຶ່ງນີ້ ໂອ້ ມີແນວໄຫຼມາຊົນສະພານນະ ຫັກລົງໄປເລີຍ. ອັນນີ້ຕຶກອາຄານຂອງເຂົາເຈົ້ານີ້ ມີແຕ່ບ່ອນສູງໆ ຂຶ້ນສູງໆ ພາບຈາກມຸມສູງ ຖ່າຍໂດຍໂດຣນ. ແຕ່ວ່ານ້ຳນີ້ໄຫຼເຂົ້າທຸກຊອກທຸກມຸມເລີຍ. ນີ້ບໍ່ຮູ້ຊິດຳລົງຊີວິດແບບໃດເນາະ ອາໄສແຕ່ເຮືອແລ້ວ ແບບນີ້ພາຍໄປພາຍມາ ພີ່ນ້ອງເອີຍ. ແຕ່ວ່າເບິ່ງລັກສະນະນີ້ ການຕັດເສັ້ນທອກເສັ້ນທາງນີ້ ມັນລຽບຕາມແຄມແມ່ນ້ຳ ເພາະສະນັ້ນເຮັດໃຫ້ນ້ຳຖ້ວມງ່າຍເນາະ ໂດຍສະເພາະແມ່ນເສັ້ນທາງ. ຄືຈີນນີ້ເຂົາມີເງິນຫຼາຍເນາະ ໜ້າຈະຍົກໃຫ້ສູງໆ ລະບົບຖະໜົນນີ້ແຖວນີ້ນີ້. ຝົນຕົກໜັກຫຼາຍຈົນເຮັດໃຫ້ກຸຍໂຈປະສົບກັບບັນຫາເສັ້ນທາງດ່ວນ ຫຼືວ່າສະພານທາງດ່ວນນີ້ ມັນຊຸດໂຕລົງ ຫັກລົງເນາະ. ລົດນີ້ເກີດອຸບັດຕິເຫດເລີຍ ເກືອບລົງເລີຍ. 都没信号，我们也没有信号。你命大啊，兄弟啊，这个危险啊，只能要等消防来了。没信号，都没信号啊。啊，毋係有報个，毋係。那有個小車啊，那邊有兩個小車啊。不要往那邊走了，往那邊走，那邊就裂開了，快開，快點！ ນີ້ຄືສະຖານະການທີ່ເປັນໄປເນາະ. ສຳລັບວິດີໂອນີ້ກໍຊິໄດ້ຈົບສິ້ນໄວ້ພຽງເທົ່ານີ້. ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບໃນຄັ້ງຖັດໄປເນາະ. ມີສະຖານະການໃດໆນັ້ນຈະມາອັບເດດອີກຄັ້ງໜຶ່ງເນາະ. ສຳລັບວິດີໂອນີ້ຂໍກ່າວຄຳວ່າສຳບາຍດີ ເຈີກັນວິດີໂອຖັດໄປເນາະ. ບາຍບາຍ.